ເອົາເນາະ ເປີດພາບມາພີ່ນ້ອງເອີຍເນາະ ມື້ນີ້ກໍຢູ່ງານພະທາດອີງຮັງພີ່ນ້ອງເອີຍ. ໂອ້ ເຂົ້າມາຮອດເຈາະເຖິງແລ້ວ ຢູ່ອັນກອງເຂົ້າໃຫຍ່ເນາະ. ອັນນີ້ເພິ່ນເຮັດຄວາຍ ເບິ່ງແດ່ ຄືກັນຊ້ຳ. ມື້ນີ້ກໍພາອັນລູກຊາຍມາທ່ຽວງານບຸນ. ສະບາຍດີ ສະບາຍດີ ປ້າລຸງ. ເຂົ້າມາແລ້ວບໍ່ວັດເນາະ ເຂົາອອກມາແຕ່ວັດແລ້ວພີ່ນ້ອງເອີຍ. ແມ່ນອັນເພິ່ນທາງນີ້ນີ້ ເພິ່ນຊິເກັບອະນຸລັກໄວ້ ຜູ້ທາງພຸ້ນກໍມີຕຳເຂົ້າ ຕຳທາງອັນມືແດ່ເນາະ ທາງອັນນັ້ນແດ່ພີ່ນ້ອງເອີຍ. ແບບມີກຽນມີຫຍັງ ແບບຂອງເກົ່າຂອງບູຮານຫັ້ນນະພີ່ນ້ອງເອີຍ ຂອງແບບວັດທະນະທຳເນາະ. ຂອງເກົ່າບູຮານແບບວັດທະນະທຳນີ້ ຖືວ່າບໍ່ໄດ້ຖິ້ມພີ່ນ້ອງເອີຍເນາະ. ນີ້ ທາງນີ້ ລຸ້ນແຕ່ປຸດແຕ່ປູ່ ແຕ່ປູ່ແຕ່ຍ່າເນາະ ແຕ່ພໍ່ແຕ່ແມ່ເຮົາພີ່ນ້ອງເອີຍ. ກຽນ ເນາະ ແມ່ນຈະໄດ້ຈັດຂຶ້ນໃນໜຶ່ງມື້ເນາະ ໜຶ່ງມື້ກ່ອນທີ່ວ່າຈະຮອດມື້ເພັງເນາະ ກໍຄືມື້ແລກ ມື້ອື່ນກໍເປັນມື້ເພັງໃຫຍ່. ໂອ້ ມາຫຍັງນີ້ນ້ອງນິນ? ອໍ ກຽນ ຫໍເຜິ້ງເນາະ ອັນນີ້ເພິ່ນຊິແຫ່ຫໍເຜິ້ງໃດ ຜາສາດເຜິ້ງ. ໂອ້ ພີ່ນ້ອງ ກຽນ ນິນ ນິນ ເຄີຍເຫັນບໍ່ນີ້? ບໍ່ເຄີຍເຫັນ. ເບິ່ງນີ້ ເຫັນໂຕແທ້ເລີຍ. ເບິ່ງນີ້ ກຽນຂອງແທ້ໄດ໋ນີ້ນິນ. ເອົາເບິ່ງດູ ເຕີ ເບິ່ງນີ້ ແບບລຸ້ນຂອງທາງນ້ອງນິນນີ້ ອາດຊິເກີດບໍ່ທັນລຸ້ນນີ້ເນາະ ທາງແກ່ກຽນນີ້ ທັນບໍ່ເຈົ້າ? ຮູ້ບໍ່? ເຄີຍເຫັນບໍ່? ຮະ? ນຳບ້ານເຮົາບໍ່ມີ. ບໍ່ມີ ບໍ່ມີ ບໍ່ເຄີຍເຫັນ. ເຄີຍຂີ່ບໍ່? ບໍ່. ແບບວ່າຂອງເກົ່າບູຮານເນາະ ເກັບ ທາງຄະນະກຳມະການເພິ່ນຈະໄດ້ໃຫ້ຄະແນນເນາະ ເລາະເບິ່ງຖາມສຳພາດ ເຊິ່ງວ່າຜາສາດເຜິ້ງໃນມື້ນີ້ແມ່ນຈະມີສີ່ພາກສ່ວນທີ່ວ່າມາຮ່ວມແຂ່ງຂັນ. ໂດຍ ໂດຍ ອັນນີ້ເພິ່ນຊິແບບເສັງຜາສາດເຜິ້ງພີ່ນ້ອງເອີຍ. ຜາສາດເຜິ້ງວ່າຊັ້ນ ແມ່ນມາຈາກເມືອງໄຊບູລີ ສຳລັບພາກສ່ວນທີສາມແມ່ນມາຈາກເມືອງອຸທຸມພອນ ແລະ ພາກສ່ວນທີສີ່ແມ່ນບໍລິສັດພູນທະວີຊັບ. ເຈົ້າ ຂໍຮຽນຈາກທັງສີ່ພາກສ່ວນເນາະ ທີ່ວ່າເຂົ້າປະກວດຜາສາດເຜິ້ງໃນມື້ນີ້ ເມືອງໄຊບູລີ ເມືອງອຸທຸມພອນ ບໍລິສັດພູນທະວີຊັບ ແລະ ບ້ານໃໝ່ອີງຮັງ ນຳເອົາຜາສາດເຜິ້ງເນາະ ຂອງບ້ານເຮົານັ້ນ. ອັນນີ້ກໍຄືເພິ່ນວ່າເພິ່ນຊິປະກວດຜາສາດເຜິ້ງເນາະ ຢູ່ທີ່ງານພະທາດໂພນນະພີ່ນ້ອງເອີຍ. ມາເບິ່ງມາຊົມນຳກັນເດີເນາະ. ໂດຍ ຖ້າວ່າຜິດພາດປະການໃດ ບໍ່ສົມມາພາຄວນ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ. ກໍຊິໄດ້ຖ່າຍພາບບັນຍາກາດໃຫ້ເບິ່ງໄດ້ຊົມນຳກັນເນາະ. ອັນນັ້ນກໍຄືຜາສາດເຜິ້ງ. ມື້ນີ້ເນາະ ຍັງມີອີກໜຶ່ງພາກສ່ວນເນາະ ເຂົ້າຮ່ວມແຂ່ງຂັນ ນັ້ນກໍຄືກຸ່ມບ້ານພັດທະນາທີ 6 ບ້ານໂພນສະອາດ ນະຄອນໄກສອນເນາະ. ມື້ນີ້ຖືວ່າມີຫ້າພາກສ່ວນທີ່ວ່າເຂົ້າຮ່ວມປະກວດປະດິດຜາສາດເຜິ້ງໃນມື້ນີ້. ເຈົ້າ ຕາມລຳດັບເນາະ ໜຶ່ງກໍຄືເມືອງໄຊບູລີ. ໂອ້ ອັນນີ້ແມ່ນຂະບວນຫໍຜາສາດເຜິ້ງທາງເມືອງອຸທຸມພອນເຮົາພີ່ນ້ອງເອີຍ. ໄປເນາະ ໄປແລ້ວ. ສຳລັບພາກສ່ວນທີໜຶ່ງແມ່ນເມືອງໄຊບູລີເນາະ. ໂອ້ ມື້ນີ້ມາຂະບວນໃຫຍ່ ແລະ ສຳລັບພາກສ່ວນທີສອງແມ່ນມາຈາກເມືອງອຸທຸມພອນ. ໄປແລ້ວເນາະ. ເອົາ ລືມເອົາມາ. ເຈົ້າ ສຳລັບເມືອງອຸທຸມພອນ ເພິ່ນວ່າພໍດີເລີຍເນາະ ໄດ້ມາທັງທີ ເຮົາຈະໄດ້ເລາະເລີຍເນາະ ເພື່ອທີ່ຈະໃຫ້ທາງຄະນະກຳມະການນັ້ນໄດ້ຮັບຊົມຜາສາດເຜິ້ງ. ໂອ້ ເອົາຜາສາດເຜິ້ງຮອບ ນີ້ເນາະ ນີ້ເມືອງຂອງເຮົາບໍ່? ແມ່ນ. ອ້າວ ຢຸດເລີຍ. ເຈົ້າ ວາງໄດ້ເນາະ ເພື່ອທີ່ໃຫ້ຄະນະກຳມະການນັ້ນເພິ່ນໄດ້ເຫັນ. ເອົາມາແດ່ ຕຶງເດີ ເອົາມາໃຫ້ແດ່. ທ່ານເນາະ ສຳລັບທ່ານໃດທີ່ວ່າຈະເປັນຜູ້ບັນຍາຍກ່ຽວກັບຜາສາດເຜິ້ງຂອງເມືອງອຸທຸມພອນ. ເຮົາປະດິດປະແຕ່ງມາຈາກ ມີທັງໄມ້ໄຜ່ເນາະ ມີໄມ້ໄຜ່ ແລ້ວກໍໄມ້ໄຜ່ ຕົ້ນກ້ວຍ. ເພິ່ນກະຊິອະທິບາຍແບບວ່າ ຫໍຜາສາດເຜິ້ງນະ ຜະລິດມາຈາກທາງໃດຈັ່ງຊີ້ນະພີ່ນ້ອງເນາະ ແຕ່ວ່າທາງເຮົາກໍບໍ່ໄດ້ເຂົ້າໃກ້ເນາະ. ຂອບໃຈ. ມາແລ້ວ ຜາສາດເຜິ້ງ ໂອ້. ໄຊບູລີບໍ່ນີ້? ຜາສາດເຜິ້ງ ໄຊບູລີ ເມືອງໄຊບູລີ ເມືອງໄຊບູລີ ພີ່ນ້ອງເນາະ ຜາສາດເຜິ້ງຈາກເມືອງໄຊບູລີວ່າຊັ້ນ. ຜາສາດເຜິ້ງມາແລ້ວ. ໂອ້ ທາງເມືອງໄຊບູລີນີ້ ໂອ້ ເພິ່ນຊິໃຊ້ກຽນເນາະ. ໄຊບູລີ. ສຳລັບມື້ນີ້ເນາະ ແມ່ນມີ ໂອ້ ເນາະ ມີສື່ມວນຊົນຈາກຫຼາຍໆພາກສ່ວນເລີຍ ມີທັງນັກຂ່າວເນາະ ນັກຂ່າວໄຊບູລີເພິ່ນມາເອງສະເພາະເລີຍ ແລ້ວກໍຍັງມີຢູທູບເບີເນາະ ອິນຟລູເອັນເຊີຈາກຫຼາຍໆຊ່ອງເລີຍເນາະ ມາທຳການຖ່າຍທຳໃນມື້ນີ້ເນາະ ບໍ່ວ່າຈະເປັນການໄລຟ໌ສົດ ແມ່ນສາມາດຖ່າຍທອດສົດໄດ້ເນາະ ຖ່າຍຮູບຖ່າຍຄລິບອີ່ຫຍັງໄດ້ຕາມສະບາຍເນາະ ແລ້ວເຜີຍແຜ່ ຢ່າລືມເຜີຍແຜ່ເນາະ ຊ່ອຍໆກັນ ວັດທະນະທຳອັນດີງາມຂອງບ້ານເຮົາ. ເຈົ້າ ແລະ ຕອນນີ້ຂໍອະນຸຍາດເນາະ ຮຽນເຊີນໜຶ່ງຕົວແທນຂອງເມືອງໄຊບູລີ ເຈົ້າ. ມາຢືນນີ້ກໍໄດ້ ອະທິບາຍວ່າແມ່ນຫຍັງ ບັນຍາຍກ່ຽວກັບຜາສາດເຜິ້ງເຮົາ. ເຈົ້າ ຊັ້ນອີກຕົວໜຶ່ງເນາະ ຂ້າພະເຈົ້າແນະນຳຕາງໜ້າໃຫ້ທີມງານຂອງເມືອງໄຊບູລີເນາະ ທີ່ນຳເອົາຫໍຜາສາດເຜິ້ງນີ້ເຂົ້າມາປະກວດເນາະ ແລະ ຫໍຜາສາດເຜິ້ງອັນນີ້ແມ່ນພວກເຮົາໄດ້ເຮັດຂຶ້ນມານີ້ກໍແມ່ນເນື່ອງມາຈາກພວກເຮົາເຮັດກະອູບຄຳເນາະ ທີ່ວ່າພວກເຮົາໄດ້ຄົ້ນພົບໃນປີ 2008 ເນາະ ທີ່ຫຼັງຈາກນີ້ກໍພວກເຮົາໄດ້ເຮັດພາບມາຈຳລອງນີ້ເນາະ ແຕ່ວ່າໂຕອັນຄຳແທ້ເພິ່ນກໍໄດ້ເອົາເຂົ້າໄປອັນນັ້ນເນາະ ຢູ່ສະຫວັນ ຢູ່ຂອງມັນນັ້ນແລ້ວ ແຕ່ວ່າການຄົ້ນພົບທີ່ວ່າຄຳນີ້ແມ່ນຢູ່ບ້ານໜອງເຮືອທອງເນາະ. ຈັ່ງຊັ້ນແຫຼະ ໃນການພວກເຮົາກໍໄດ້ພາກັນຄົ້ນຄິດວ່າຊິເອົາຫຍັງເຂົ້າມາປະກວດເນາະ ກໍເລີຍຕ້ອງພາກັນຕັດສິນໃຈໃນການນຳຂອງເມືອງວ່າ ເຮັດເອົາກະອູບຄຳນີ້ເຂົ້າມາປະກວດເນາະ. ເຊິ່ງໃນການເຮັດກະອູບຄຳນີ້ແມ່ນພວກເຮົາໃຊ້ໄມ້ອັດເນາະ ໃຊ້ໄມ້ອັດເຮັດເນາະ ແລ້ວກະເຜິ້ງເນາະ ມີຂີ້ເຜິ້ງ ເຜິ້ງສົດເນາະ ໂດຍແມ່ນບ້ານເນາະ ເປັນຜູ້ເຮັດໃຫ້ ຄືກັນກັບອັນທາງເບັງເນາະ ຄືວ່າເປັນບ້ານເຊເປັນຜູ້ນຳພາເຮັດໃຫ້ເນາະ. ອັນນີ້ທີ່ໄປທີ່ມາຂອງການເຮັດອັນຫໍຜາສາດເຜິ້ງຂອງເມືອງໄຊບູລີຂອງເຮົາເນາະ ກະຊິມີແນວນັ້ນເນາະ ຫຼືວ່າຍັງມີບັນຫາໃດຢາກຖາມຕື່ມເນາະ ໃຫ້ທາງຄະນະກຳມະການນັ້ນຖາມຕື່ມໄດ້. ໂດຍ ອັນນີ້ກໍຄືເພິ່ນກໍຊິໄດ້ແບບວ່າຖາມຂໍ້ມູນຫັ້ນນະພີ່ນ້ອງເອີຍ ວ່າຜາສາດເຜິ້ງໄດ້ເຮັດມາຈາກໃສເນາະ ອັນນີ້ມີ ເອົາຫຍັງມາປະກອບຈັ່ງຊີ້ນະເນາະ. ຄືເພິ່ນກໍໄດ້ອະທິບາຍສູ່ຟັງພີ່ນ້ອງ. ໂດຍ ຄືບໍລິສັດນຳຜາສາດເຜິ້ງເດີນຂະບວນມາເນາະ ເພື່ອໃຫ້ທາງ ເພິ່ນຊິຫົນໄປໄວ້ບ່ອນເກົ່າເນາະ ຊິຫົນຫໍປາສາດເຜິ້ງມາຕັ້ງໄວ້ຂ້າງທາງນີ້ ຫຼືວ່າບ່ອນເກົ່າ ເບິ່ງກ່ອນພີ່ນ້ອງ ເບິ່ງຕາມຫຼັກການ. ເຈົ້າ ປັນໆກັນຢູ່ເນາະມື້ນີ້ ເພາະວ່າ ໄຊບູລີເຮົາເພິ່ນມາເປັນກວຽນລຳໃຫຍ່ເລີຍ. ເຈົ້າ ບັນດາອີ່ເຮົາ ອີ່ພໍ່ອີ່ແມ່ເຮົາເນາະ ທີ່ວ່າເຂົ້າມາຮ່ວມງານນຳກັນໃນມື້ນີ້. ເຈົ້າເນາະ ທີມງານຫຼາຍຄົນ ຄະນະກຳມະການເຮົານີ້ ໂອ້ ເຈົ້າ ຂໍສຽງຕົບມືດັງໆ ຕ້ອນຮັບບ້ານທາດອີງຮັງແດ່. ໂອ້ ປາສາດເຜິ້ງບ້ານທາດອີງຮັງເອງ ພີ່ນ້ອງເອີຍ ບາດນີ້ເນາະ ໂອ້ ບ້ານເພິ່ນເອງ. ເຈົ້າ ພໍ່ຢຸດກ່ອນ ໂດຍ ຈອດກ່ອນ ວາງກ່ອນກໍໄດ້ພໍ່ ຢ້ານໜັກ ໂດຍ ວາງກ່ອນກໍໄດ້ພໍ່. ໂອ້ ມີອີກໜຶ່ງ ໂດຍ ໂດຍ ເຈົ້າ. ອັນນີ້ກໍຂອງບ້ານທາດເອງ ເຈົ້າພາບເພິ່ນເອງ ພີ່ນ້ອງເອີຍເນາະ. ໂອ້ ຫໍປາສາດເຜິ້ງຂອງເພິ່ນເອງ ບ້ານເຈົ້າພາບ ໃຈດີ ແມ່ນ ຂອງປະທາດອີງຮັງ. ບັດນີ້ເພິ່ນກໍຊິໃຫ້ທາງຄະນະເພິ່ນບັນຍາຍເນາະ. ໃນງານບຸນແຕ່ລະປາງແຕ່ລະປີເນາະ ກ່ຽວກັບຮີດຄອງປະເພນີທີ່ວ່າກ່ຽວກັບພະທາດອີງຮັງນີ້ ຈະຕ້ອງໄດ້ມີເນາະ ມີເຄື່ອງສັກກາລະບູຊາອົງພະບໍລົມທາດອີງຮັງເນາະ. ຈັ່ງຊັ້ນແລ້ວໃນການເຮັດບຸນທີ່ກ່ຽວກັບທາດອີງຮັງນີ້ ມັນຈະຕ້ອງມີໜຶ່ງ ແມ່ນກອງບຸນມີຢູ່ສີ່ກອງເນາະ ເພື່ອເປັນຮີດຄອງປະເພນີ ມີກອງບຸນຢູ່ສີ່ກອງ ຜາສາດເຜິ້ງນີ້ສີ່ຫຼັງ ສີ່ຫຼັງເນາະ. ແລ້ວກໍມີ ເຮົາກໍໄດ້ເຮັດແບບສືບທອດເນາະ ສືບທອດຕາມຮີດຄອງປະເພນີ ຈະຕ້ອງໄດ້ໃຊ້ໄມ້ຫັ້ນນະ ໃຊ້ໄມ້ເນາະ ໃຊ້ໄມ້ ຈະມີກາບກ້ວຍຫໍ່ຫຸ້ມ ປະດັບປະດາກໍຄືທີ່ພວກເຮົາເຫັນນີ້ແຫຼະ. ອັນນີ້ກໍແມ່ນການເຮັດເນາະ ສຳເລັດເສັດສິ້ນຈາກການອັນນີ້ແລ້ວເນາະ ໃນເວລາທີ່ອັນນ່າ ງານພວກເຮົາຈະສິ້ນສຸດ ອັນນ່າ ແມ່ນຈະໄດ້ເອົາໄປຖວາຍ ຖວາຍພ້ອມກັນເນາະ ກັບກອງບຸນຫັ້ນແຫຼະ ຖວາຍພ້ອມກັນ ກອງບຸນກັນເນາະ ກ່ຽວກັບປາສາດເຜິ້ງ ມີຢູ່ສີ່ຫຼັງ ຄືທີ່ວ່າໄດ້ເວົ້າຜ່ານມານັ້ນແຫຼະ ມັນໝາຍເຖິງຮີດຄອງປະເພນີ ຖ້າວ່າບໍ່ມີເນາະ ບໍ່ມີປາສາດເຜິ້ງ ສະແດງວ່າບໍ່ແລ້ວ ບໍ່ໄດ້ເນາະ ບໍ່ໄດ້ ມັນຕ້ອງໄດ້ມີ ມີຈັ່ງຊັ້ນ. ອັນນີ້ມັນແມ່ນຮີດ 12 ເນາະ ຮີດ 12 ທີ່ເຮົາໄປຜ່ານມາເນາະ. ທ່ານຖາມຫຍັງຕື່ມອີກເນາະ? ກຸ່ມບ້ານທີ 6 ນີ້ກໍເຊັ່ນດຽວກັນ ເຈົ້າ. ເອົາ ປາສາດເຜິ້ງ ກຸ່ມບ້ານພັດທະນາ ເຈົ້າ ຕົວແທນໜຶ່ງທ່ານເນາະ ຈາກກຸ່ມບ້ານພັດທະນາທີ 6 ບ້ານພັດທະນາທີ 6 ເນາະ ອອກມາແລ້ວພີ່ນ້ອງເນາະ. ອັນນີ້ກໍຄືເພິ່ນແຂ່ງຂັນປາສາດເຜິ້ງ. ຮັລໂຫຼ ເຈົ້າ ກ່ອນອື່ນເປັນການຮຽນທ່ານ ທ່ານບຸນສີ ຄຸນນະເສນ ຄະນະກຳມະການທີ່ເຄົາລົບນັບຖື ກໍຕ້ອງວັດແທກຄວາມສູງຄວາມຕ່ຳ ທ່ານຄະນະກຳມະການໃນງານປະກວດປາສາດເຜິ້ງ ກະເປັນງານປະຈຳປີ 2025 ໃນງານເທດສະການກອງຂະແໜງພະທາດອີງຮັງ ໃຫ້ບັນຍາຍແຕ່ລະກຸ່ມຂອງແຕ່ລະບ້ານເນາະ ເພິ່ນຕ້ອງໃຫ້ບັນຍາຍພີ່ນ້ອງເອີຍ. ໂອ້ຍ ໂອ້ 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 ແລະນີ້ກໍຄືຫໍປາສາດເຜິ້ງຈາກບໍລິສັດພູນທະວີຊັບ. ອ້າວ ສຽວເລີຍ. ໂອ້ຍ ປາສາດເຜິ້ງໂຕນີ້ ອັນວ່າຈັກຊິວ່າຈັ່ງໃດເນາະ. ອ້າວ ສະບາຍດີ ແຂກການນຳແຂວງນະຄອນ ສະແດງຄວາມນັບຖືຄະນະກຳມະການ ແລະ ບັນດາຜູ້ຊົມ ນີ້ແມ່ນແບບວ່າມັນບໍ່ລົ້ມນະພີ່ນ້ອງເນາະ ແບບວ່າເຮັດໃຫ້ພໍດີມີຄວາມບັນເທີງເນາະ ມີການເຮຮາແດ່ໜ້ອຍໜຶ່ງເນາະ. ຖືວ່າພວກເຮົາມີຄວາມພາກພູມໃຈຫຼາຍທີ່ໄດ້ ຫໍເຜິ້ງທາງຄູນທະວີຊັບເພິ່ນວ່າເນາະ. ກໍຖືວ່າສຳລັບບໍລິສັດຂອງພວກເຮົາແມ່ນຖືວ່າມີຄວາມພາກພູມໃຈ ແລະ ກໍໄດ້ເຮັດປາສາດເຜິ້ງໃຫ້ມີຄວາມສວຍງາມ ແລະ ເປັນອັນດັ້ງເດີມທີ່ສຸດ ຖືວ່ານຳໃຊ້ວັດສະດຸຈາກທຳມະຊາດ ບໍ່ໃຫ້ເປັນມົນລະພິດຕໍ່ທຳມະຊາດເນາະ. ຖືວ່າປາສາດເຜິ້ງຂອງພວກເຮົານີ້ແມ່ນມີຄວາມສູງໃຫຍ່ ແລະກະອັນຫຼັກໆຄືໜຶ່ງ ຄວາມເປັນອັນດັ້ງເດີມທີ່ສຸດເນາະ ຖືວ່າໄດ້ມີຄວາມຕັ້ງອົກຕັ້ງໃຈ ແລະ ສຳລັບປາສາດເຜິ້ງຂອງເຮົານີ້ແມ່ນການນຳໃຊ້ງົບປະມານຈຳນວນໜຶ່ງ ເຊິ່ງມີມູນຄ່າຢູ່ປະມານ 2 ລ້ານ 8 ແສນ. ພີ່ນ້ອງເອີຍ ມາແລ້ວເນາະ ມາໃໝ່ແບບດ່ວນໆ ເພິ່ນວ່າ ພະແນກກະສິກຳ. ໂອ້ໂຫ ໂອ້ ປາສາດເຜິ້ງມາຈາກພະແນກກະສິກຳ ວ່າຊັ້ນ. ເຈົ້າ ແລະ ມາຮອດແລ້ວ ມາຮອດແລ້ວ ຢຸດເລີຍເນາະ ຢຸດເລີຍ ວາງເລີຍ ແລະ ຂໍໃຫ້ທຸກທ່ານນັ້ນໄດ້ ເອົາໃສ່ກ່ອນ ໃສ່ກ່ອນ ເຂົາເຮັດ ເຂົາເຮັດ ຕົກແປງ ພະຍາດໝົດ ໃສ່ໃຫ້ຄົບກ່ອນ ໃສ່ໃຫ້ຄົບ ເຈົ້າ ຖືວ່າເດີນທາງມາຮອດງານຂອງພວກເຮົາແລ້ວເນາະ ມາຮອດດຽວນີ້ເລີຍ ໃສ່ຕົ້ນເຮົາເດ້ຊະ ສົດໆ ພີ່ນ້ອງເອີຍ ຄັນ ແຕ່ວ່າທັນໄດ້ແລ້ວເພິ່ນວ່າຕອນນີ້ເນາະ ເພິ່ນຍັງຊິແຕ່ງປະດັບລາ ເພາະວ່າມາແບບເລັ່ງດ່ວນເນາະ ເພິ່ນມາແບບຫາກະມາຮອດແບບຈວດຈາດ ມາຫາກະຊິມາຮອດນີ້ນະ ພີ່ນ້ອງເອີຍເນາະ. ເພາະວ່າທາງເພິ່ນນີ້ມາແຕ່ເຊົ້າຢູ່ ແຕ່ວ່າລົດຕິດເພິ່ນວ່າ ເພິ່ນກຳລັງຊິເຂົ້າຕົບແຕ່ງເພິ່ນເນາະ. ໂດຍ ມາ ມາ ອີກໜຶ່ງກິດຈະກຳທີ່ວ່າພວກເຮົາສືບທອດປະຕິບັດກັນມາທຸກປີ ທຸກປີ ຕັ້ງແຕ່ລຸ້ນຂອງຕອນບ່າຍອີກຈັກໜ້ອຍ ເພິ່ນຍັງແຕ່ງບໍ່ແລ້ວເລີຍພີ່ນ້ອງເອີຍເນາະ ລໍເບິ່ງວ່າເພິ່ນນັ້ນຊິແຕ່ງນີ້. ໄປຈັດຫາ ຫຼືວ່າຈັດຫາ ໂອ້ ຊອກຊື້ເນາະ ພາສາດເຜິ້ງ ຫຼືວ່າຂັນໝາກເບັງ ເພາະບາງທ່ານອາດຈະກຽມມາເປັນເຮືອນ ແຕ່ບາງທ່ານເລີກວຽກຕອນເຖິງທີ່ນີ້ເດ້ ໂອ້ ບໍ່ທັນໄດ້ເຮັດງານເນາະ ກໍສາມາດ ເພາະວ່າເພິ່ນມາແບບເລັ່ງດ່ວນ ເພິ່ນກະແຕ່ງຍັງບໍ່ແລ້ວເນາະ ເພິ່ນກຳລັງຊິແຕ່ງ ເອົ້າ. ເພິ່ນກຳລັງຕົບແຕ່ງຢູ່. ເປັນປີໜ້າມື້ໃດຈຶ່ງຊິໄດ້ພໍ້ກັນເນາະ ເພາະວ່າປີໜຶ່ງຈັດຂຶ້ນແຕ່ເທື່ອດຽວ ເທື່ອດຽວເທົ່ານັ້ນ. ບຸນໃຫຍ່ຂອງທາງເຮົາແບບນີ້ເນາະ ບໍ່ມາບໍ່ໄດ້ເນາະ ຄັນບໍ່ມາພັດຢ້ານເວົ້າກັບໝູ່ບໍ່ຮູ້ເລື່ອງ. ຄືໂຄສົກເອງກໍຫາແຕ່ມາມື້ນີ້ເປັນມື້ທຳອິດໃດ໋ ງານເພິ່ນຕັ້ງແຕ່ວັນທີ 29 ແຕ່ວ່າເຮົາເລົ່າບຸນ ເຮົາເລົ່າຂ່າວຄູ່ມື້ຄູ່ມື້ໃດ໋ ຢູ່ວິທະຍຸ ເຮົາບໍ່ມາກໍບໍ່ເປັນຫຍັງ ເຮົາມາຊ້າກໍບໍ່ເປັນຫຍັງ ແຕ່ວ່າພີ່ນ້ອງເຮົາຕ້ອງໄດ້ມາ ຕ້ອງໄດ້ຮູ້ ຕ້ອງໄດ້ຂ່າວ ແລະ ຕ້ອງບໍ່ຕົກກະແສ. ເຮົາມາ ໂອ້ຍ ເກືອບມື້ສຸດທ້າຍ ຫຼັກອາຍໜ້ອຍໜຶ່ງ ບໍ່ເປັນຫຍັງເນາະ ຍັງເຫຼືອອີກມື້ອື່ນເປັນມື້ສຸດທ້າຍ. ແລະ ອີກຈັກໜ້ອຍທຸກທ່ານກໍຈະໄດ້ຮູ້ນຳກັນເນາະວ່າ ທີ່ເຮົາແຂ່ງຂັນໄປກ່ອນໜ້ານັ້ນກໍຄືການແຂ່ງຂັນປະດິດຂັນໝາກເບັງ ຈະແມ່ນພາກສ່ວນໃດທີ່ວ່າໄດ້ລາງວັນຊະນະເລີດ ຊຶ່ງວ່າປະກວດໃນມື້ນີ້ເນາະ ພວກເຮົາຈະມີຢູ່ສອງການປະກວດແຂ່ງຂັນນຳກັນ ໜຶ່ງກໍຄືຂັນໝາກເບັງ ສອງກໍຄືຜາສາດເຜິ້ງ ແລະ ໃນການແຂ່ງຂັນທັງສອງປະເພດນີ້ນັ້ນ ລາງວັນທີ 1 2 3 ເນາະ ອັນດັບທີ 1 ອັນດັບທີ 2 ແລະ ອັນດັບທີ 3 ແມ່ນຈະໄດ້ຮ່ວມຂະບວນໃນການແຫ່ຜາສາດເຜິ້ງໃນຕອນບ່າຍຈັກໜ້ອຍນີ້ ແລະ ຈະໄດ້ຢູ່ໃນຕົ້ນຂະບວນເລີຍ. ສ່ວນວ່າອີກຫຼາຍໆທີມທີ່ມາເຂົ້າຮ່ວມແຂ່ງຂັນນຳກັນໃນມື້ນີ້ ຄັນຫາກວ່າເນາະ ເຮົາບໍ່ໄດ້ລາງວັນຊະນະເລີດ ແຕ່ເຮົາກໍຢາກໄປແຫ່ນຳກັນເນາະ ຢາກຢູ່ໃນຕົ້ນຂະບວນດຽວກັນເນາະ ຍົກບໍລິມະສິດໃຫ້ກັບທາງຄະນະກຳມະການຈັດງານເຮົາ ແມ່ນໄດ້ຢູ່ຕົ້ນຂະບວນນຳກັນເລີຍ ເຮົາກໍແຫ່ໄປນຳກັນນັ້ນແຫຼະພີ່ນ້ອງ ມ່ວນນຳກັນ ເອົາບຸນນຳກັນເນາະ. ມື້ນີ້ເປັນມື້ແຫ່ຜາສາດເຜິ້ງ ມື້ອື່ນແລ້ວແມ່ນມື້ສຸດທ້າຍ ເພິ່ນກໍເຊັ່ນດຽວກັນ. ອ້າວ ພີ່ນ້ອງເອີຍເນາະ ສຳລັບຖ່າຍຄລິບຜາສາດເຜິ້ງນີ້ ອາດຊິບໍ່ໄດ້ຖ່າຍຈົບຕອນທີ່ເພິ່ນວ່າໃຜຊະນະໃນນັ້ນເນາະ ກະຊິໄດ້ພົບກັນໃນຄລິບຕໍ່ໄປ. ສາວແກ້ວຊິໄປຖ່າຍເອົາຕອນທີ່ເພິ່ນແຫ່ປາສາດເຜິ້ງເຂົ້າວັດເນາະ. ໂດຍ ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ຂອບຄຸນຂອບຄຸນທີ່ເຂົ້າມາຮັບຊົມຊ່ອງສາວແກ້ວແຕ່ຕົ້ນຈົນວ່າຈົບເດີເນາະ ແລ້ວກໍບໍ່ຂ້າມໂຄສະນາພີ່ນ້ອງເອີຍ. ໂດຍ ເອົາ ສຳລັບຄລິບນີ້ໄປແລ້ວ ລູກຊາຍຢາກໄປທ່ຽວງານພີ່ນ້ອງ ນ້ອງເນນເພິ່ນວ່າໄວ້ແດ່ ໄວ້ແດ່ວ່າຊັ້ນເນາະ ໄປເລາະ ພາເພິ່ນໄປເລາະໜ້ອຍໜຶ່ງກ່ອນ ຈັ່ງຄ່ອຍມາອີກພີ່ນ້ອງເອີຍເນາະ. ໂດຍ ມາເລາະ ມາແຫ່ຫໍປາສາດເຜິ້ງນຳເພິ່ນເນາະ. ໂດຍ ເອົາ ສະບາຍດີເດີ.